ໃຫ້ບ່າວໂມເມືອເດີ. ບໍ່ໃຫ້ລາວເມືອ ບອກລາວຢ່າໃຫ້ລາວເມືອ ທີໜຶ່ງຊິມາຝາກເມືອອີກຄັ້ງ. ຢ່າຊິຝາກເມືອປ້າເຂົາເດີ ວ່າຊິໃຫ້ແມ່ແກ້ວ. ໂອ້ຍ ບໍ່ໃຫ້ ເມືອໄດ້ 3 ໂມງຈັ່ງເມືອ. 3 ໂມງແຈ້ງເນາະ. ເອົາ ເຂົານອນເລີຍ ເຮົາກໍນອນນີ້ໂລດ. ນອນ ໄປຊິນອນ. ແລ້ວຈັ່ງວ່າກໍສະບາຍ. ແຕ່ກີ້ຍັງວ່າຂຶ້ນຫາໝ່ອງນອນເນາະ ແບບ ໂອ້ຍ ນອນ ຢາກນອນນັ້ນນະ. ຊິນອນນີ້ ລູກເຕົ້າ ລູກຜົວເຂົາກໍຊິນອນ. ເປີດແອເຢັນ. ເຄື່ອງມາຢູ່ບໍ່ເດ້? ໃຜ? ປ້າໂມ. ປ້າໂມບໍ່ໄດ້ຖືເຄື່ອງມາ ມີແຕ່ວ່າ ບໍ່ໄດ້ໂທໃສ່ລູກສາວແອນນາເນາະເຮີ້ຍເນາະ. ໂອ້ຍ ມັນມາບໍ່ໄດ້ດອກມຶງ ມາໄດ້ຈັ່ງໃດ ທ້ອງຮ້ອນມາ ມັນເປັນບ້າບໍ່? ແຕ່ກູບອກວ່າມາຕຳນຳແດ່ ຈັກເລັກຈັກນ້ອຍ ມັນຢອກມາຈັກຊົ່ວໂມງ ມັນກໍຍັງມີແຕ່ເອີຊື່ ມາບໍ່ໄດ້. ເຮົາກໍເຂົ້າໃຈນຳຢູ່. ຫຍັງ? ຢາຄືກັນເດ້. ເບີສຽງນີ້ເດ້ ບັດສຽງລູກສຽງ. ລົດຈັກເອົາໄປໃສລະ? ລົດຈັກຈະເອົາໄວ້ໃສແກ? ໄປເອົາລົດຈັກເຂົ້າໄປເລີຍ ໄປ. ເອົາລົດຈັກມາໄວ້. ເອົາລົດຈັກເຂົ້າໄວ້ເພື່ອຄວາມປອດໄພ ລົດຫຳ. ໂອເຄ ໂອເຄ. ໄປທີ່ໄປເອົາເຂົ້າໃນເຮືອນເດີ ດຽວເດີ. ອີສະປອດແປັບໜຶ່ງ. ເພາະວ່າຕອນທີ່ເຂົາໄປໃນ ເຮືອນ ໂອ້ ກູເຮັດແລ້ວ ອັນນີ້ຈອດລົງ.